ມັດທາຍ ບົດທີ 10. ເມື່ອພະເຢຊູເຈົ້າເອີ້ນສາວົກ 12 ຄົນຂອງພະອົງມາພ້ອມກັນແລ້ວ, ພະອົງໃຫ້ສິດອຳນາດແກ່ພວກເພິ່ນ ເພື່ອຂັບໄລ່ຜີຊົ່ວຮ້າຍອອກ ແລະ ເພື່ອໃຫ້ພະຍາດໂລຄາທັງການເຈັບໄຂ້ໄດ້ປ່ວຍທຸກຢ່າງດີໄດ້. ພວກອັກຄະສາວົກ 12 ຄົນນັ້ນ, ຜູ້ທຳອິດຊື່ຊີໂມນ ຜູ້ທີ່ເອີ້ນວ່າເປໂຕ ແລະ ອັນເດອານ້ອງຊາຍຂອງຕົນ, ຢາໂກໂບ ແລະ ໂຢຮັນນ້ອງຊາຍຂອງຕົນ ເປັນລູກຊາຍຂອງເຊເບດາຍ, ຟີລິບ ແລະ ບາຣະໂທໂລມາຍ, ໂທມາ ແລະ ມັດທາຍຄົນເກັບພາສີ, ຢາໂກໂບລູກຊາຍຂອງອາລະຟາຍ ແລະ ທາດາຍ, ຊີໂມນຜູ້ຮັກຊາດ ແລະ ຢູດາອິສກາຣິໂອດ ຜູ້ທີ່ທໍລະຍົດຕໍ່ພະເຢຊູເຈົ້ານັ້ນ. ພະເຢຊູເຈົ້າໄດ້ໃຊ້ 12 ຄົນນີ້ອອກໄປ ໂດຍໃຫ້ຄຳສັ່ງດັ່ງນີ້. ຢ່າໄປໃນທາງຂອງພວກຕ່າງຊາດ ຫຼື ຢ່າເຂົ້າໄປໃນເມືອງຂອງຊາວສະມາເຣຍ, ແຕ່ຈົ່ງໄປຫາຝູງແກະທີ່ເສຍແຫ່ງປະຊາຊົນຂອງຊາດອິດສະຣາເອນ. ເວລາເດີນທາງໄປນັ້ນ, ຈົ່ງປະກາດວ່າ ອານາຈັກສະຫວັນມາໃກ້ແລ້ວ. ຈົ່ງເຮັດໃຫ້ຄົນເຈັບໄຂ້ໄດ້ປ່ວຍຫາຍດີ, ຈົ່ງເຮັດໃຫ້ຄົນຕາຍຄືນມີຊີວິດ, ຈົ່ງເຮັດໃຫ້ຜູ້ທີ່ເປັນພະຍາດຂີ້ທູດຫາຍດີ ແລະ ຂັບໄລ່ຜີມານຮ້າຍອອກ. ພວກເຈົ້າໄດ້ຮັບລ້າໆ ໂດຍບໍ່ຄິດຄ່າຢ່າງໃດ, ຈົ່ງໃຫ້ລ້າໆ ໂດຍບໍ່ຄິດຄ່າຢ່າງນັ້ນ. ຢ່າຖືຄຳ ຫຼື ເງິນ ຫຼື ທອງແດງໃສ່ຖົງໄປນຳ. ຢ່າເອົາຖົງໄປໃສ່ເຄື່ອງຂອງຕາມທາງ ຫຼື ເຄື່ອງນຸ່ງຫົ່ມໄປ ຫຼື ເກີບ ຫຼື ໄມ້ເທົ້າໄປນຳ, ເພາະຄົນງານກໍສົມຄວນໄດ້ຮັບອາຫານກິນ. ເມື່ອພວກເຈົ້າໄປໃນເມືອງໃດ ຫຼື ບ້ານໃດ, ຈົ່ງເຂົ້າໄປຫາຜູ້ທີ່ສົມຄວນຈະຕ້ອນຮັບພວກເຈົ້າ ແລະ ໃຫ້ອາໄສຢູ່ກັບເຂົາຈົນກວ່າຈາກໄປ. ເມື່ອພວກເຈົ້າເຂົ້າໄປໃນເຮືອນຫຼັງໃດ, ຈົ່ງຄຳນັບໄທເຮືອນນັ້ນ. ຖ້າໄທເຮືອນນັ້ນສົມຄວນຮັບພະພອນ, ກໍຂໍໃຫ້ສັນຕິສຸກຂອງເຈົ້າຢູ່ນຳເຮືອນນັ້ນ. ແຕ່ຖ້າໄທເຮືອນນັ້ນບໍ່ສົມຄວນຮັບພະພອນ, ກໍໃຫ້ສັນຕິສຸກນັ້ນກັບຄືນມາສູ່ພວກເຈົ້າ. ຖ້າບ້ານໃດ ຫຼື ເມືອງໃດບໍ່ຕ້ອນຮັບພວກເຈົ້າ ຫຼື ບໍ່ຟັງພວກເຈົ້າ, ຈົ່ງອອກໄປຈາກບ່ອນນັ້ນ ແລະ ສັ່ນຂີ້ຝຸ່ນທີ່ຕິດຕີນຂອງພວກເຈົ້າອອກດ້ວຍ. ເຮົາບອກພວກເຈົ້າຕາມຄວາມຈິງວ່າ ໃນວັນພິພາກສາໂທດຊາວເມືອງໂຊໂດມ ແລະ ໂກໂມຣາ ຈະທົນງ່າຍກວ່າໂທດຂອງປະຊາຊົນໃນເມືອງນັ້ນ. ເບິ່ງແມ, ເຮົາໃຊ້ພວກເຈົ້າອອກໄປເໝືອນແກະຢູ່ໃນທ່າມກາງຝູງໝາໃນ. ສະນັ້ນ, ຈົ່ງສະຫຼາດເໝືອນງູ ແລະ ອ່ອນສຸພາບເໝືອນນົກເຂົາ. ຈົ່ງລະວັງໃຫ້ດີດ້ວຍວ່າຈະມີຄົນຈັບພວກເຈົ້າຂຶ້ນສານ ແລະ ເຂົາຈະຂ້ຽນຕີພວກເຈົ້າໃນທຳມະສາລາຂອງພວກເຂົາ. ພວກເຈົ້າຈະຖືກລາກດຶງນຳຕົວຂຶ້ນໄປຢູ່ຕໍ່ໜ້າບັນດາຜູ້ມີອຳນາດ ແລະ ບັນດາກະສັດ ເພາະເຫັນແກ່ເຮົາ, ເພື່ອຈະບອກຂ່າວປະເສີດແກ່ພວກເຂົາ ແລະ ແກ່ຄົນທີ່ບໍ່ເຊື່ອເໝືອນກັນ. ເມື່ອພວກເຂົາຈັບກຸມພວກເຈົ້າຂຶ້ນໄປນັ້ນ, ຢ່າຄິດກະວົນກະວາຍເລີຍວ່າພວກເຈົ້າຈະເວົ້າຫຍັງແດ່ ຫຼື ຈະເວົ້າແນວໃດ. ເມື່ອເຖິງເວລານັ້ນ, ພວກເຈົ້າຈະໄດ້ຮັບຖ້ອຍຄຳທີ່ພວກເຈົ້າຈະເວົ້າ, ເພາະຖ້ອຍຄຳທີ່ພວກເຈົ້າຈະເວົ້ານັ້ນ ຈະບໍ່ມາຈາກພວກເຈົ້າເອງ, ແຕ່ແມ່ນພະວິນຍານຈາກພະບິດາຂອງພວກເຈົ້າ ທີ່ຈະເປັນຜູ້ກ່າວໃນພວກເຈົ້າ. ອ້າຍເອື້ອຍນ້ອງຈະມອບກັນແລະກັນໃຫ້ເຖິງແກ່ຄວາມຕາຍ, ແລະ ພໍ່ກໍຈະເຮັດຢ່າງດຽວກັນຕໍ່ລູກ. ລູກຈະຫັນມາຕໍ່ສູ້ພໍ່ແມ່ຂອງຕົນໃຫ້ເຖິງແກ່ຄວາມຕາຍ. ຄົນທັງປວງຈະກຽດຊັງພວກເຈົ້າເພາະເຫັນແກ່ນາມຊື່ຂອງເຮົາ, ແຕ່ຜູ້ໃດທີ່ທົນໄດ້ຈົນເຖິງທີ່ສຸດ, ຜູ້ນັ້ນຈະໄດ້ລອດພົ້ນ. ເມື່ອພວກເຂົາຂົ່ມເຫງພວກເຈົ້າໃນເມືອງໜຶ່ງ, ຈົ່ງໜີໄປຍັງເມືອງອື່ນ. ເຮົາບອກພວກເຈົ້າຕາມຄວາມຈິງວ່າ ພວກເຈົ້າຈະບໍ່ທັນໄປໃນທົ່ວທຸກເມືອງຂອງຊາດອິດສະຣາເອນ ກ່ອນທີ່ບຸດມະນຸດມາ. ສິດບໍ່ຮ່ອນໃຫຍ່ກວ່າຄູຂອງຕົນ, ແລະ ຂ້ອຍໃຊ້ບໍ່ຮ່ອນໃຫຍ່ກວ່ານາຍຂອງຕົນ. ໃຫ້ສິດສະເໝີກັບຄູ ແລະ ຂ້ອຍໃຊ້ສະເໝີກັບນາຍຂອງຕົນກໍພໍແລ້ວ. ຖ້າຄົນເອີ້ນຫົວໜ້າຄອບຄົວວ່າ ເບເອນເຊບູນ, ສະມາຊິກໃນຄອບຄົວກໍຈະຖືກປະນາມຍິ່ງກວ່ານັ້ນຫຼາຍເທົ່າໃດໜໍ. ດັ່ງນັ້ນ, ຢ່າສູ່ຢ້ານມະນຸດ. ສິ່ງໃດທີ່ຖືກປິດບັງໄວ້ຈະຖືກເປີດເຜີຍ, ສິ່ງໃດທີ່ເປັນຄວາມລັບຈະຖືກໄຂອອກໃຫ້ຮູ້. ສິ່ງທີ່ເຮົາກ່າວແກ່ພວກເຈົ້າໃນທີ່ມືດ, ພວກເຈົ້າຈົ່ງກ່າວໃນທີ່ແຈ້ງ. ແລະ ສິ່ງໃດທີ່ພວກເຈົ້າໄດ້ຍິນສຽງຊິມເປັນທາງສ່ວນຕົວ, ພວກເຈົ້າຈົ່ງປະກາດເທິງຫຼັງຄາເຮືອນ. ຢ່າສູ່ຢ້ານຜູ້ທີ່ຂ້າໄດ້ແຕ່ຮ່າງກາຍ, ແຕ່ຂ້າຈິດວິນຍານບໍ່ໄດ້, ແຕ່ຈົ່ງຢ້ານພະເຈົ້າ ຜູ້ທີ່ທຳລາຍໄດ້ທັງຮ່າງກາຍ ແລະ ຈິດວິນຍານໃນໄຟນະລົກ. ນົກຈອກສອງໂຕ ເຂົາຂາຍລາຄາອັດໜຶ່ງບໍ່ແມ່ນບໍ? ແມ່ນແຕ່ນົກຈອກໂຕດຽວຈະຕົກລົງດິນກໍບໍ່ໄດ້ ຖ້າພະບິດາເຈົ້າຂອງພວກເຈົ້າບໍ່ເຫັນພ້ອມ. ສຳລັບພວກເຈົ້າ, ແມ່ນແຕ່ຜົມເທິງຫົວຂອງເຈົ້າກໍຖືກນັບໄວ້ໝົດທຸກເສັ້ນແລ້ວ. ດັ່ງນັ້ນ, ຢ່າສູ່ຢ້ານ, ພວກເຈົ້າກໍປະເສີດຫຼາຍກວ່ານົກຈອກຫຼາຍໂຕ. ທຸກຄົນທີ່ຮັບເຮົາຕໍ່ໜ້າມະນຸດ, ເຮົາກໍຈະຮັບຜູ້ນັ້ນຕໍ່ພະພັກພະບິດາເຈົ້າຂອງເຮົາໃນສະຫວັນເໝືອນກັນ. ແຕ່ຖ້າຜູ້ໃດປະຕິເສດເຮົາຕໍ່ໜ້າມະນຸດ, ເຮົາກໍຈະປະຕິເສດຜູ້ນັ້ນຕໍ່ພະພັກພະບິດາເຈົ້າຂອງເຮົາໃນສະຫວັນເໝືອນກັນ. ຢ່າຄິດວ່າເຮົານຳຄວາມສະຫງົບສຸກມາສູ່ໂລກ. ເຮົາບໍ່ໄດ້ມາເພື່ອນຳຄວາມສະຫງົບສຸກມາໃຫ້, ແຕ່ໃຫ້ມີດາບ. ເຮົາໄດ້ມາເພື່ອເຮັດໃຫ້ລູກຊາຍບໍ່ຖືກກັນກັບພໍ່, ລູກສາວບໍ່ຖືກກັນກັບແມ່, ລູກໃພ້ບໍ່ຖືກກັບແມ່ຍ່າ, ແລະ ສະມາຊິກໃນຄອບຄົວຂອງຕົນກໍຈະເປັນສັດຕູຜູ້ຮ້າຍຕໍ່ກັນ. ຜູ້ທີ່ຮັກພໍ່ແມ່ຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ຮັກລູກຊາຍ ຫຼື ລູກສາວຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ບໍ່ຮັບເອົາໄມ້ກາງແຂນຂອງຕົນ ແລະ ຕິດຕາມເຮົາໄປ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ຮັກສາຊີວິດຂອງຕົນໄວ້ ກໍຈະເສຍຊີວິດ, ແຕ່ຜູ້ທີ່ເສຍຊີວິດຂອງຕົນເພື່ອເຫັນແກ່ເຮົາ ກໍຈະໄດ້ຊີວິດ. ຜູ້ທີ່ຕ້ອນຮັບພວກເຈົ້າກໍຕ້ອນຮັບເຮົາ, ແລະ ຜູ້ທີ່ຕ້ອນຮັບເຮົາກໍຕ້ອນຮັບພະອົງຜູ້ທີ່ໄດ້ໃຊ້ເຮົາມາ. ຜູ້ທີ່ຕ້ອນຮັບຜູ້ປະກາດພະທຳ ເພາະເປັນຜູ້ປະກາດພະທຳ ກໍຈະໄດ້ບຳເໜັດເໝືອນຜູ້ປະກາດພະທຳ, ແລະ ຜູ້ທີ່ຕ້ອນຮັບຄົນຊອບທຳ ເພາະເປັນຄົນຊອບທຳ ກໍຈະໄດ້ບຳເໜັດເໝືອນຄົນຊອບທຳ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າຜູ້ໃດຈະເອົານ້ຳເຢັນພຽງຈອກດຽວ ໃຫ້ຜູ້ຕ່ຳຕ້ອຍທີ່ສຸດໃນຈຳພວກນີ້ດື່ມ ເພາະເປັນສິດຂອງເຮົາ, ຜູ້ນັ້ນກໍຈະໄດ້ຮັບບຳເໜັດຢ່າງແນ່ນອນ.